ສະບາຍດີເນາະ, ມື້ນີ້ກະແມ່ນມື້ວັນເສົາເນາະ, ຫາກະເລີກວຽກມາ ກະເຮັດວຽກເຄິ່ງມື້ເນາະ, ເລີກວຽກມາກະບໍ່ຮູ້ຊິເຮັດຫຍັງເນາະ, ກະເລີຍວ່າມາເຮັດຄລິບກ່ຽວກັບການລ້າງເຄື່ອງ ຫຼືວ່າຣີເຊັດເຄື່ອງຕະກູນແອນດຣອຍເນາະ. ເຊິ່ງວິທີລ້າງເຄື່ອງກະມີ ສົມມຸດວ່າບາງຄົນເນາະ ໄປຫຼົງເຮັດອັນໃດອັນໜຶ່ງຜິດພາດໃນມືຖື ຫຼືວ່າແອັບອັນໃດອັນໜຶ່ງເອີເຣີ ຫຼືວ່າມີອັນໃດອັນໜຶ່ງເດ້ງຂຶ້ນມາວ່າຢຸດທຳງານອີ່ຫຍັງ, ບາງຄົນເນາະ ເຂົ້າໃຈວ່າໃຫ້ລ້າງເຄື່ອງເລີຍເນາະ, ລ້າງເຄື່ອງມັນກະຊິເຊົາອີ່ຫຍັງ. ແຕ່ວ່າຖ້າເຮົາລ້າງເຄື່ອງໂດຍທີ່ເຮົາບໍ່ຮູ້ຫຍັງ, ບັນຫາທີ່ຕາມມາກໍຄືເນາະ ໄດ້ເສຍເງິນ. ເສຍເງິນຈັ່ງໃດ? ກໍຄືເຮົາໄປຮ້ານເນາະ ໃຫ້ເຂົາປົດລັອກຈີເມວເນາະ, ກໍລະນີເຮົາທີ່ບໍ່ຈື່ຈີເມວ ຫຼືວ່າອີ່ຫຍັງ, ບາງໜ່ວຍກໍຕິດລະຫັດໜ້າຈໍ. ເຊິ່ງບັນຫາພວກນີ້ກໍບັນດາຊ່າງທີ່ວ່າເຈີກໍແມ່ນຈະເປັນລຸ້ນມືຖືທີ່ວ່າອອກໃໝ່ເນາະ, ການແກ້ບັນຫາກໍຈະຄ່ອນຂ້າງຍາກ, ຖ້າໄດ້ກໍອາດຈະໃຊ້ເວລາດົນ. ແຕ່ວ່າເຮົາກໍມີວິທີທີ່ຕຽມການກ່ອນຈະລ້າງເຄື່ອງເນາະ, ເຮັດລ້າງແນວໃດບໍ່ໃຫ້ມັນຕິດຈີເມວ ບໍ່ໃຫ້ຕິດລະຫັດໜ້າຈໍອີ່ຫຍັງ. ແຕ່ວ່າກ່ອນທີ່ເຮົາຈະລ້າງເນາະ, ສິ່ງທີ່ສຳຄັນໃນມືຖືເຮົາເປັນມີຫຍັງແດ່? ກໍຄືມີຮູບເນາະ, ເພງບໍ ຫຼືວ່າເອກະສານ, ເບີໂທ, ເປັນລະຫັດໄອດີຫຍັງທີ່ເຮົາໄດ້ເຊບໄດ້ແຄັບແມ່ນບໍ່ ຊີ້ ເຮົາກະບັນທຶກ. ຖ້າເປັນຮູບເຮົາກະຍ້າຍຮູບ ຫຼືວ່າເປັນອີ່ຫຍັງເອົາໃສ່ແມັມ ຫຼືບໍ່ກໍມີຄອມພິວເຕີເນາະ ກໍເອົາໄປໃສ່ຄອມພິວເຕີ. ເປັນເບີໂທ ເຮົາກະເຊບໃສ່ SD ກາດ ຫຼືວ່າເຊບໃສ່ຊິມນີ້ບໍ່ຢາກແນະນຳປານໃດເນາະ ສະໄໝນີ້. ດີແທ້ມັນຢາກໃຫ້ເວລາເຮົາເຊບເບີໂທ ເຊບຫຍັງເນາະ, ສົມມຸດວ່າ 020 ນີ້ ກໍຊິເຊບໄປເນາະ create contact. ສົມມຸດວ່າເຮົາຈະເຊບຊື່ຫຼາຍຊື່ເນາະ, ດີແທ້ປົກກະຕິມັນຈະເປັນຊິມໜຶ່ງ ຫຼືວ່າຊິມອີ່ຫຍັງເນາະ. ດີແທ້ແມ່ນຖ້າວ່າເຮົາຈື່ລະຫັດທີ່ເຮົາຕັ້ງຈີເມວຂອງອັນລະຫັດຕົວຈີເມວເນາະ, ໃຫ້ເຮົາເຊບໃສ່ຈີເມວຈະດີກວ່າ. ເວລາເຮົາໃຊ້ມືຖືເສຍ ຫຼືວ່າຕົກເຮ່ຍເນາະ, ຫຼາຍຊື່ມັນອາດຈະໄປກັບຊິມທັງໜ່ວຍທັງຊິມໄປພ້ອມກັນເລີຍ ບໍ່ໄດ້ຫຍັງເນາະ. ຖ້າເຮົາໃຊ້ຈີເມວ ເຮົາຈື່ລະຫັດ ເຮົາລັອກອິນຈີເມວເຂົ້າໜ່ວຍໃໝ່ທີ່ເຮົາຊື້ມາ ເປັນລາຍຊື່ການຕິດຕໍ່ອີ່ຫຍັງ ມັນກໍຈະກັບມາໂດຍອັດຕະໂນມັດເນາະ, ບໍ່ຕ້ອງໄປເຊບໃສ່ຊິມ ດີແທ້. ຂັ້ນຕອນການເອົາເບີໂທອອກເນາະ, ເຮົາກໍເຂົ້າມາຄອນແທັກ, ຫ້າມບໍ່ໃຫ້ເຂົ້າອັນຢູ່ຄອນແທັກໂຕນີ້ໂດຍຕົງເນາະ, ຕ້ອງໃຫ້ມາເຂົ້າຢູ່ຄອນແທັກໂຕນີ້. ເຂົ້າມາຕັ້ງຄ່າ ນີ້ມັນຈະມີ import export ໂຕເອງ ໂຕເທິງແມ່ນ import ແມ່ນເຮົາ import ເປັນໄຟລ໌ນາມສະກຸນ VCF ອອກມາ import ຈາກ SD ກາດ ຫຼືວ່າຈາກອີ່ຫຍັງ USB ຈາກຄອມຫຍັງກໍໄດ້ເນາະ. ຖ້າ export ແມ່ນເຮົາ export ເປັນໄຟລ໌ VCF ຄືກັນ, ແຕ່ export ອອກໄປເອົາໄວ້ໃສກໍອີກເລື່ອງໜຶ່ງເນາະ, ເອົາໄປໄວ້ SD ກາດຫຍັງກໍໄດ້. ຕອນນີ້ແມ່ນເຮົາຕ້ອງຕຽມກ່ອນຈະລ້າງເຄື່ອງ. ຫຼັງຈາກນັ້ນເຮົາກໍມາເຂົ້າ setting, setting ກໍເລື່ອນລົງມາໃສ່ about phone ຫຼືວ່າກ່ຽວກັບໂທລະສັບ ພາສາໄທ. ເຂົ້າມາທີ່ software information ຂໍ້ມູນຊອບແວ, ຄລິກເຂົ້າໄປ. ໃຫ້ເຮົາດັບເບິນຄລິກໃສ່ອັນໂຕຂຽນວ່າ build number ປະມານສີ່ຫ້າເທື່ອຕິດໆກັນເນາະ. ແຕ່ຄລິກແບບນີ້ນະ ສີ່ຫ້າເທື່ອຕິດໆກັນ ແລ້ວມັນຈະມີອີ່ຫຍັງ ຂໍ້ຄວາມເດ້ງຂຶ້ນມາວ່າ on developer mode on ອີ່ຫຍັງນະ. ແຕ່ຂອງຂ້ອຍ ຂ້ອຍເຮັດແລ້ວມັນຂຶ້ນມາແລ້ວເນາະ. ເຮົາກໍເຂົ້າໄປ ເຂົ້າໄປນີ້ມັນຈະ ໂຕເທິງນີ້ມັນຈະ on ແລ້ວເນາະ. ເຫັນຄຳວ່າ Home Unlock ນີ້ ໃຫ້ເຮົາ ປົກກະຕິມັນຈະປິດແບບນີ້ເນາະ ໃຫ້ເຮົາເປີດເລີຍ. ນີ້ເນາະ ເປີດເລີຍ ແລ້ວກະ USB debugging ນີ້ກະຕິກເລື່ອນຂຶ້ນໄປເປີດເລີຍ ແລ້ວກະກົດກັບອອກມາ. ຖ້າເຮົາຈະລ້າງເຄື່ອງ ເຮົາກະ ນີ້ເນາະ ຂຽນວ່າ reset ລຸ່ມສຸດ ໃກ້ໆກັບ contact US reset ຄລິກເຂົ້າໄປ ເຮົາກະ ນີ້ reset factory data reset ນີ້ ເຂົ້າຕົວໃນລຸ່ມ ມັນຈະຫາຍໝົດເລີຍ ແຕ່ວ່າຍົກເວັ້ນ SD card ຈະບໍ່ຫາຍເນາະ. ວິທີລ້າງເຄື່ອງກໍມີສອງຢ່າງ ກໍຄື ໜຶ່ງ ວິທີທີ່ເຮົາເຂົ້າ setting ເຂົ້າ reset ອີ່ຫຍັງເນາະ. ວິທີທີສອງຂອງ Samsung ແຕ່ວ່າລຸ້ນອື່ນບໍ່ແນ່ໃຈເນາະ ແຕ່ວ່າການ reset ໃນໂຕເຄື່ອງຈະມີແບບຄ້າຍໆຄືກັນ ເຂົ້າໄປ setting ໄປຫຍັງ ມັນຈະມີຄຳວ່າ reset. ຂອງ Samsung ເຮົາກໍມາກົດປຸ່ມ ຕ້ອງປິດເຄື່ອງກ່ອນເນາະ ປິດເຄື່ອງກ່ອນແລ້ວ ຫຼັງຈາກມັນດັບ ເຮົາກໍກົດປຸ່ມເພີ່ມສຽງ ປຸ່ມ home ແລ້ວກໍຕາມດ້ວຍປຸ່ມເປີດ. ຫຼັງຈາກເຮົາກົດແລ້ວ ມັນສັ່ນຕືດບາດໜຶ່ງ ເຮົາກໍກົດວາງປຸ່ມເປີດເນາະ ແຕ່ວ່າປຸ່ມເພີ່ມສຽງກັບປຸ່ມ home ປະໄວ້ກ່ອນໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍປ່ອຍ. ອັນນີ້ແມ່ນວິທີ ເຂົາເອີ້ນວ່າວິທີ hard reset ເນາະ. ວິທີກໍມີແຕ່ທໍ່ນີ້ແຫຼະເນາະ ງ່າຍໆ. ສົມມຸດວ່າເຮົາເຮັດແລ້ວປຶບ ຂຶ້ນມາ reboot ເຄື່ອງຂຶ້ນມາ ກໍຈະບໍ່ຕິດ Gmail ບໍ່ຕິດອີ່ຫຍັງເນາະ. ຖ້າຕິດ ເຮົາກໍໄດ້ເປີດອັນ Home Unlock ຫຼືວ່າ USB Debugging ໄວ້ແລ້ວ ການແກ້ໄຂບັນຫາກໍຊິງ່າຍຂຶ້ນ ສົມມຸດວ່າມີບັນຫາແທ້ໆເນາະ. ມື້ນີ້ກໍມີແຕ່ເທົ່ານີ້ເນາະ ວິທີລ້າງເຄື່ອງງ່າຍໆ ບໍ່ໃຫ້ຕິດ Gmail ເນາະ. ຕໍ່ໄປກໍຊິມີຄລິບອັນໃດກໍຢ່າລືມຕິດຕາມເນາະ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈເນາະ ທີ່ວ່າຈະເຮັດຄລິບອັນອື່ນອອກມາໃຫ້ເຮົາຮຽນ ເຮົາເບິ່ງ ແກ້ໄຂສິ່ງທີ່ເຮົາເຈີບັນຫາໃນຊີວິດປະຈຳວັນເນາະ. ຂໍຂອບໃຈ.